ໂອ້ ເຮັດຫຍັງອັນນີ້? ກະປູ. ຮະ? ສະບາຍ ຝົນຕົກກະປູຢູ່. ໂດຍ ເອົາ ສະບາຍດີເອື້ອຍ. ສະບາຍດີ. ອາຫານມີຈິງແລ້ວຊະນີ້. ໄປ ນ້ຳກໍຮອດຫ້ວຍຮອດພຸ້ນແລ້ວ ໄປແລ້ວ. ໂດຍ ເອົ້າ ເວົ້າແລ້ວເຮົາຍັງຢາກເຫັນເນາະ ໄປ ເລີຍ ພາໄປ ໄປຢູ່ເຈິງໃຫ້ລະ. ບໍ່ຕ້ອງໃຊ້ໄມ້ເທົ້າເນາະ. ໂດຍ. ຄ່ອຍມາຄ່ອຍໄປ ຄ່ອຍໄປຄ່ອຍມາເດີພີ່ນ້ອງເນາະ. ຢູ່ໃນລະຫວ່າງປັບປຸງເນາະ ຕອນນີ້ກະແກ້ໄຂທາງສຸກເສີນໄປກ່ອນພີ່ນ້ອງເອີຍເນາະ ເພາະວ່າເສັ້ນທາງຫຼັກນີ້ກະຂົວຊຳລຸດເນາະ ຫຼືວ່າມີການຫັກແຕກໄປຂ້າງໜຶ່ງເນາະ. ຂົວທີ່ເຮົາມອງເຫັນນີ້ລະພີ່ນ້ອງເອີຍເນາະ ກະເລີຍເວັ້ນທາງ ເປັນທາງສຸກເສີນທ່ຽວໄປກ່ອນເນາະພີ່ນ້ອງເນາະ. ແຕ່ວ່າລົດກໍຢາກຕິດແດ່ເດີພີ່ນ້ອງເນາະ. ຄັນພີ່ນ້ອງໃຜຊິເດີນທາງຂຶ້ນມາທາງເຊໂປນເມືອງນອງເນາະ ຫຼືວ່າຂ້າມໄປຫວຽດນາມເນາະ ເພາະວ່າເປັນເສັ້ນທາງຫຼັກເລີຍກໍວ່າໄດ້ເນາະພີ່ນ້ອງເນາະ. ໄທລາວຫວຽດ ເປັນເສັ້ນທາງທີ່ຂົນເຄື່ອງຂອງຂ້າມ ຂົວຊຳລຸດເນາະພີ່ນ້ອງເນາະ. ຜ່ານມາໄດ້ປະມານເກືອບ 3-4-5 ມື້ແລ້ວລະພີ່ນ້ອງ ປະມານວັນທີ 17 ຫຼືວ່າ 18 ເນາະ. ເອົາ ກະນີ້ແຫຼະພີ່ນ້ອງ ກຳລັງລໍຄິວຕໍ່ແຖວກັນຢູ່. ຂ້າງນັ້ນກະລົງມາ ທາງນີ້ກະລໍ ຂ້າງຫຼັງນີ້ກະເຕັມຢູ່ເດ້ພີ່ນ້ອງເອີຍ ບໍ່ແມ່ນວ່າມີແຕ່ທາງໜ້າເນາະ. ເອົາ ເອົາແຫຼະພີ່ນ້ອງເນາະ ກະມາພົບມາເຈີກັນອີກຄືເກົ່າເດີເນາະ. ມື້ນີ້ເຮົາກະໄດ້ງານໂຕຢູ່ລົດພີ່ນ້ອງເນາະ ກຳລັງວ່າຊິເດີນທາງໄປຢ້ຽມໄປຢາມທາງນ້ອງເຜິ້ງເນາະພີ່ນ້ອງເນາະ. ກໍຖືວ່າຫ່າງເຫີນກັນນານແລ້ວພີ່ນ້ອງ ທາງນ້ອງເຜິ້ງ ບໍ່ໄດ້ເຂົ້າໄປຢ້ຽມໄປຢາມເນາະ. ມື້ນີ້ມີທາງແມ່ໃຈດີເນາະ ຢູ່ຝັ່ງໄທພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ຊື້ເຂົ້າສານ ອາຫານແຫ້ງເນາະ ໄປມອບໃຫ້ທາງຄອບຄົວນ້ອງເຜິ້ງເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະເປັນຫວັດເປັນໄອອີກແລ້ວພີ່ນ້ອງເອີຍເນາະ. ນ້ຳມູກໄຫຼໄຂ້ຍ້ອຍອີກແລ້ວບາດນີ້ພີ່ນ້ອງເອີຍ. ກິນຢາເຂົ້າໄປກິນນີ້ກະສີຊຶມໆແລ້ວບາດນີ້ພີ່ນ້ອງເນາະ. ຄືຕາຄືຊິຫຼັບນີ້ບາດນີ້ ແຕ່ວ່າກະບໍ່ໄດ້ແຫຼະພີ່ນ້ອງເນາະ. ມັນວຽກງານວັນເວລານີ້ ມື້ຕໍ່ມື້ນີ້ແປັບດຽວ ນອກຈາກຕົກມາກາງຄືນພຸ້ນແຫຼະ ເຮົາຈັ່ງຊິໄດ້ພັກຜ່ອນແດ່ເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ກຳລັງຊິເດີນທາງໄປຫາທາງນ້ອງເຜິ້ງ ບໍ່ໄດ້ໄປຢ້ຽມຢາມຖາມຂ່າວນານແລ້ວເນາະພີ່ນ້ອງເນາະ. ໂດຍເນາະ ຈັ່ງໃດກະຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ປ້າໃຈດີເດີເນາະ ຢູ່ຝັ່ງໄທເນາະພີ່ນ້ອງເນາະ. ເພິ່ນຝາກເງິນມາມື້ວານນີ້ແຫຼະພີ່ນ້ອງ ວ່າຊິເຂົ້າມາມື້ວານນີ້ກະຢ້ານບໍ່ທົ່ງບໍ່ທັນ. ມື້ນີ້ກະຊິເດີນທາງໄປເນາະ ຈັກຊິຢູ່ ຈັກຊິພົບຊິເຈີ ຫຼືວ່າທາງນ້ອງເພິ່ນອາດຈະຍ່າງໄດ້ແລ້ວບໍ່ຈັກເນາະພີ່ນ້ອງເນາະ ກະເປັນໄປໄດ້. ຜູ້ພີ່ນ້ອງເອີຍ ປາໂທ້ ໂພດແທ້ນີ້ເນາະ. ເອົາ ດຽວມາຕິດຕາມເບິ່ງນຳກັນພີ່ນ້ອງ ເຮົາເພື່ອຊິຜ່ານນີ້ຂຶ້ນໄປໄດ້ກະ ເອົາ ລໍຄິວຫຼາຍເຕີບຢູ່ດອກພີ່ນ້ອງເອີຍເນາະ. ໄປ ໂອ້ ດູໄດ້ພີ່ນ້ອງເອີຍ ຝຸ່ນເນາະ. ມີສຽງຫຍັບລົງໄປອີກໜ້ອຍໜຶ່ງກ່ອນ. ໂອ້ ວ່າເພິ່ນກໍເລັ່ງສຸດໆແລ້ວແຫຼະພີ່ນ້ອງເນາະ ທາງເສັ້ນນີ້ກໍເພາະວ່າເປັນທາງຫຼັກ ທາງແບບວ່າທ່ຽວເນາະ ລົດຂົນສົ່ງ ຄືເຮົາເຫັນນີ້ແຫຼະພີ່ນ້ອງ ມີແຕ່ລົດຕູ້ ມີແຕ່ຄອນເທນເນີ 10 ລໍ້ພ່ວງ ມີແຕ່ຄັນໃຫຍ່ໆເນາະ. ເບິ່ງ ໂທ້ ເບິ່ງຂ້າງຫຼັງ ແລ້ວກໍຕໍ່ແຖວຄິວກັນ. ເນາະ. ໂອ້ ຂີ້ຝຸ່ນ ຂີ້ຝຸ່ນ ພີ່ນ້ອງເອີຍ ເກືອບບໍ່ທັນ ຄັກອີ່ຫຼີນີ້. ອັນນີ້ຊະລໍກ່ອນເດ້ພີ່ນ້ອງ ຊະລໍກ່ອນ ເພາະວ່າໃຫ້ຄັນຂ້າງຫຼັງນີ້ ຄັນຂ້າງໜ້ານີ້ຂຶ້ນໄປກ່ອນ ເພາະວ່າມັນເນີນຄ້ອຍໄດ໋ ຢ້ານດຽວລົດມັນຊິໄຫຼຄືນນີ້ ມັນຊິສ່ຽງເດ້ພີ່ນ້ອງເນາະ. ໃຫ້ເພິ່ນຂຶ້ນໄປກ່ອນ ແລ້ວຈັ່ງຄ່ອຍຕາມຂຶ້ນໄປນຳຫຼັງ. ເມື່ອວານເມື່ອກ່ອນນີ້ກໍໃຊ້ລົດແມັກໂຄອັນນ່າດຶງໄປນຳເດ້ພີ່ນ້ອງເນາະ. ເອົາ ໂອເຄ ບັດນີ້ພີ່ນ້ອງເນາະ ໂອ້ຍ ໃຫ້ເພິ່ນຂຶ້ນໄປກ່ອນ ເຮົາຈັ່ງຄ່ອຍຕາມຂຶ້ນໄປພີ່ນ້ອງເອີຍ. ນີ້ແຫຼະເນາະ ຂົວຊຳລຸດ. ໄປ ໄປເດີ. ໃສ່ເກຍສອງໄດ້ພີ່ນ້ອງ. ຈັງຫວະໃດກໍໃສ່ເກຍສອງ ຖ້າວ່າມັນນີ້ກໍແມ່ນເກຍໜຶ່ງແຫຼະ ເກຍໜຶ່ງຄອດກຸ້ມແລ້ວພີ່ນ້ອງ. ໂອ້ໂທ້ ດີແຕ່ວ່າຟ້າຝົນບໍ່ຕົກເນາະ. ຝົນຕົກນີ້ກໍຢາກຍາກແດ່ເດ້ພີ່ນ້ອງ ເສັ້ນນີ້ເບິ່ງນີ້ ມັນຄາ ຊຸມຊິລື່ນຊ້ຳເນາະພີ່ນ້ອງເນາະ. ເບິ່ງລົດຕິດ ຫຼັກໆເລີຍນີ້ແມ່ນ 10 ລໍ້ເນາະ ຫຼືວ່າລົດຄອນເທນເນີນີ້ແຫຼະພີ່ນ້ອງ. ນີ້ຄັນເຕັມຢູ່ ມີແຕ່ຄັນໃຫຍ່ໆ. ໂອ້ ລົດນີ້ຈະມາຕິດຊ່ວງປະມານເກືອບຊ່ວງ 3 ເຖິງ 4 ໂມງແລງ. ຊ່ວງເຊົ້າໆນີ້ບໍ່ຕິດພີ່ນ້ອງ. ຊ່ວງເຊົ້າໆນີ້ບໍ່ຄ່ອຍເຫັນຕິດ ມາຕິດຊ່ວງປະມານ 3-4 ໂມງແລງຕິດຢູ່ນີ້ ເພາະວ່າລົດຫຼາຍກໍແມ່ນເນາະ ເພາະວ່າເຂົາເຈົ້າເດີນທາງອອກມາແຕ່ເຊົ້າໆ ແລ້ວມາພົບມາເຈີກັນຢູ່ນີ້. ເສົາໄມ້ເຮືອນໃຜເດ້ນີ້ ລຳໃຫຍ່ແທ້. ເອົາ ເບິດແລ້ວພີ່ນ້ອງເອີຍ ເນາະ. ໄປເນາະ ອັບເດດສະຖານະການເສັ້ນຖະໜົນຫົນທາງໃຫ້ທາງພີ່ນ້ອງ FC ເຮົາເນາະ ຫຼືວ່າຊິເດີນທາງຂຶ້ນມາເຊໂປນ ກໍມີຢູ່ຈຸດໆດຽວນີ້ແຫຼະພີ່ນ້ອງເນາະ. ຈະລາຈອນກໍຜ່ານໄປໄດ້ແລ້ວພີ່ນ້ອງ ແຕ່ວ່າກໍຢາກຕິດຂັດແດ່ຈັກໜ້ອຍເນາະ ກໍຊ່ວງເວລາປະມານ 3 ເຖິງ 4 ໂມງແລງນີ້ ລົດຈະຕິດ ເພາະວ່າລົດມາຫຼາຍພີ່ນ້ອງເນາະ. ມານີ້ເດີນທາງເຮົາ ດຽວໄປພົບໄປເຈີກັນຢູ່ບ້ານຂອງທາງນ້ອງເຜິ້ງ ຈັກເປັນຈັ່ງໃດເນາະພີ່ນ້ອງເນາະ. ໄປ ປຸບ. ເອົາເນາະ ມາຮອດຮຽບຮ້ອຍພີ່ນ້ອງເອີຍ ກະຄືເກົ່າຄືເດີມເນາະ ເຮືອນຊານລານຊ່ອງ ໄມ້ຜຸພັງໄປຕາມການເວລາ. ເປັນຈັ່ງໃດ ບໍ່ປາ ບໍ່ລ້ຽງເປັດລ້ຽງໄກ່. ຍັງເປັນບໍ່ຢູ່ ຍັງບໍ່ທັນໄດ້ລ້ຽງອັນນີ້ເນາະ. ໃສອັນນະ. ໂອ້ ເຮັດຫຍັງອັນນີ້? ກະປູ. ຮະ? ສະບາຍ ຝົນຕົກກະປູຢູ່. ໂດຍ ເອົາ ສະບາຍດີເອື້ອຍ. ຈ້າ ສະບາຍດີ. ເບິ່ງເດີ ເຮົາກໍບໍ່ໄດ້ເຂົ້າມານານແຫຼະ. ໂດຍ. ເປັນຈັ່ງໃດນີ້ ຫ້ອງນ້ຳຫ້ອງໃນໄດ້ໃຊ້ຢູ່ບໍ່ນີ້ນະ? ໃຊ້ຢູ່ ແຕ່ວ່າບໍ່ມີບ່ອນໃສ່ນ້ຳ ກໍເອົາໄວ້ແບບນີ້. ບໍ່ມີກະຖັງ? ໂດຍ. ເອົາ ບໍ່ມີກະຖັງໃສ່ນ້ຳ? ໂດຍ. ອໍ ອັນແມ່ນຫຍັງຊະ ອັນນີ້ນະ ຄະໂລອັນນີ້? ສາດ. ເອົາເຮັດຫຍັງອັນນີ້? ກະປູບ່ອນໃຫ້ລູກດິນ. ອໍ ປູໃຫ້ລູກມານອນດິນຢູ່ນີ້. ໂດຍ. ແຕ່ວ່າຮູ້ສຶກວ່າເໝືອນຫ້ອງນ້ຳມັນຄືຍັງແຫ້ງຫ່ຽວ ແບບຄືບໍ່ໄດ້ໃຊ້ງານແທ້ນີ້ເນາະ. ແມ່ນລະ. ເຈົ້າບໍ່ໄດ້ຖ່າຍ ບໍ່ໄດ້ຫຍັງ ບໍ່ໄດ້ຢູ່ນີ້ບໍ່? ບໍ່. ຢູ່ໃສຊະ? ພຸ້ນແຫຼະ ເຂົ້າປ່າພຸ້ນ. ອ້າວ ເປັນຈັ່ງໃດນະ ເພິ່ນເຮັດໃຫ້ໃຊ້ ຄືບໍ່ພາກັນໃຊ້? ບໍ່ພາກັນໃຊ້ ບໍ່ມີບ່ອນໃສ່ນ້ຳ ຫິ້ວແທ້ແບບນີ້ກັນ. ໃຊ້ກະຖາງນ້ຳເຈົ້າ. ອັນນີ້ໄດ້ໃສ່ນ້ຳ. ອໍ ກະຖາງນ້ຳນ້ອຍໆນີ້ບໍ່? ໂດຍ. ໂອ້ ຖ້າມີກະຖາງໃຫຍ່ນີ້ກະຊິອັນນີ້ຢູ່ເນາະ. ເອີ ສະບາຍຢູ່. ເພາະວ່າກອກນ້ຳກະນີ້ເດ້ພີ່ນ້ອງ ໃກ້ໆນີ້. ໂດຍ. ຫາບມານີ້ກະໃສ່ກະຖາງໃຫຍ່ໆ. ໂດຍ. ອາບນ້ຳອາບໃນຢູ່ນີ້. ແມ່ນລະ. ເນາະ. ໂດຍ. ແຕ່ວ່າກະຖາງລາວບໍ່ມີກະບໍ່ຕິແລ້ວພີ່ນ້ອງເນາະ. ໂດຍ. ເອີ ໂດຍໆ ເອົ້າ ບໍ່ເປັນຫຍັງເນາະ ຈັ່ງວ່າກັນ. ໃສນ້ອງເຜິ້ງ ເປັນຈັ່ງໃດແດ່ ຍ່າງໄດ້ລະບໍ່? ຍ່າງໄດ້ແລ້ວ. ຮະ? ຍ່າງໄດ້ແລ້ວ. ເວົ້າແທ້? ເອີ ຍ່າງໄດ້ແລ້ວ. ຍ່າງໄດ້ລະບໍ່? ເອີ ຍ່າງຄືວ່າຫັ້ນແຫຼະ ຍ່າງກະ ໂຕນີ້ກະມັນຍັງ ເອີໆ ອັນນີ້ ບໍ່ ແຕ່ວ່າລາວຍ່າງແບບເດີນຫຍັງໄດ້ລະບໍ່? ໄດ້ແຫຼະ ໄປຫຼິ້ນໄດ້ເດ້. ອໍ ມັນບໍ່ຄ້າງເຮືອນແລ້ວເດນີ້. ປາຕິຫານມີຈິງແລ້ວຊະນີ້. ໄປນ້ຳກໍຮອດຫ້ວຍຮອດພຸ້ນແລ້ວ ໄປແລ້ວ. ໂດຍໆ ເອົ້າ ເວົ້າແລ້ວເຮົາຍັງຢາກເຫັນເນາະ ໄປ ໂດຍ ພາໄປເບິ່ງນະເອື້ອຍ. ເອີຍ ນີ້ແຫຼະ ບໍ່ໄດ້ເຂົ້າມານານແລ້ວເນາະ. ໂຕ ໃສນະ ຍ່າງໄດ້ແຫຼະ. ໂອ້ ໃສ ກິນນີ້ ຍ່າງໄດ້ແລ້ວລູກ. ຮະ? ເອີ ເອົາຍ່າງມາ ເອົາຍ່າງມາຊະ ຍ່າງມາ. ເອົາມາແຊງມາເລີຍ. ໂອ້ ນີ້ສະແດງວ່າເປັນນຳລາວນີ້ ບໍ່ຈັກດອກນີ້ເນາະ. ນີ້ອັນລຸ ອັນນັ້ນ. ເອີ ເອົາມາຕະຍ່າ ເອີ ຍ່າງ ເອີ ໄດ້ ໃສ ເອົາຍ່າງມາພີ້ຢູ່ຫະ. ນີ້ ເອີ ໂອເຄ ແຕ່ວ່າອັນ ຍ່າງໄປຮົ່ມພຸ້ນກໍໄດ້ຢູ່ ໄປ ໄປພຸ້ນ ໄປ ໄປເອົາປາອອກ ແຕ່ບໍ່ລະ ມາພີ້ກໍໄດ້ເອື້ອຍ ມານຳກັນພີ້ກໍໄດ້ ເອົາຍ່າງນຳຫຼັງ ດຽວຖາມແມ່ເຈົ້າກ່ອນ ເອີ ເອົາ ອໍ ໂອ້ຍ ໄດ້ດີແລ້ວຊະເນາະ. ເອີ ຍ່າງໄດ້ແລ້ວພີ່ນ້ອງເອີຍ ຮຽບຮ້ອຍແລ້ວ. ອັນນັ້ນລະ ປະຄັບປະຄອງໄດ້ແຫຼະເນາະ. ເອີ ຫັ້ນເດ ແຕ່ເຫິງນະບໍ່ຍ່າງໄດ້ນີ້? ເອີ ແຕ່ມື້ນ້ອງມາຫັ້ນແຫຼະ ມື້ລອບທີໜຶ່ງ. ຕອນໃດ? ອ້າວ ກໍມື້ຕອນເຈົ້າມາຊື້ໃຫ້ລາວເຂົ້າປຸ້ນຫັ້ນ. ຕອນນັ້ນເຮົາມານະ ຄືວ່າຍ່າງຈັບຮາວໄດ້ຊື່ ບໍ່ແມ່ນບໍ່? ກໍມັນຍ່າງໄປເລື້ອຍໆ ເລື້ອຍໆເລີຍ. ແຕ່ຫຼັງຈາກນັ້ນນະ ໄດ້ມາເລີຍ. ເອີ. ເຫັນບໍ່ ເຮົາເວົ້າຢູ່ ມັນຕ້ອງອັນນ່າ ໃຫ້ເນາະ ລາວບຳບັດ ແລ້ວກະ ແມ່ນ ປະຄັບປະຄອງຍ່າງ ຍ່າງໄປຫຼິ້ນໄດ້ແລ້ວບັດນີ້ເນາະ. ໄດ້ແລ້ວ. ໂອ້ ເຫັນບໍ່ ດີຂຶ້ນແລ້ວເດ້ນີ້ເນາະ. ແຕ່ວ່າເຂົ່ານີ້ຍັງຢາກ ມັນໃຫຍ່ ກະດູກມັນໃຫຍ່ ກະດູກໂຜເນາະ. ໂດຍ. ເອົາ ຄ່ອຍຍ່າງແລ້ວຄ່ອຍດີດ ຄ່ອຍຍ່າງໄປເນາະ. ໂດຍ. ເອີ ໂອ້ຍ ດີແລ້ວສະບາດນີ້ເນາະ. ເອີ ດຽວຍ່າງເລື້ອຍໆ ກໍດຽວຊິຍ່າງເປັນປົກກະຕິຫຼອກເນາະ. ໂດຍ. ຕອນນີ້ມັນກະຊິໃຊ້ເວລາແດ່ຈັກໜ່ອຍ ແຕ່ວ່າເຫັນລາວຢືນປະຄັບປະຄອງໄດ້ແບບນີ້ກະ ໂອ້ ດີໃຈນຳແລ້ວພີ່ນ້ອງເອີຍ. ທາງພໍ່ກັບແມ່ເຫັນກໍດີໃຈນຳແລ້ວບັດນີ້ເນາະ. ໂດຍ. ເອີ ຖືວ່າໄປຫຼິ້ນໄປທ່ຽວໄປໄດ້ເບິດແລ້ວນີ້ເນາະ. ທົ່ວມາແລ້ວບ້ານ ໄປທົ່ວເບິດແລ້ວ. ໂດຍ. ຈັກໜ່ອຍກໍໄປຫາໜໍ່ໄມ້ແລ້ວຈັກໜ່ອຍນີ້ເນາະ ໄປຫາໜໍ່ໄມ້ມາຂາຍ. ດີແລ້ວສະບາດນີ້ເນາະ. ໄປໄດ້ແລ້ວກໍບໍ່ໄດ້ຄ້າງເຮືອນແລ້ວ ບັດນີ້ໄປລອດ ລະມັດລະວັງໄດ໋ບາດນີ້ເນາະ. ໂດຍ. ຄ່ອຍມາຄ່ອຍໄປບາດນີ້ ເຈົ້າຈ້າຢ່າໃຫ້ ຍ່າງໄດ້ແລ້ວ. ເອີ ໂອ້ ເກັ່ງແລ້ວເນາະ. ໂດຍ ບຸນລະ ກໍມີແຮງແລ້ວ ລູກໄດ້ຍ່າງ. ເອີ ຍ່າງໄດ້ແລ້ວ ໂອເຄແລ້ວ. ໃສທາງພໍ່ໄດ້ໄປໃສຊະ? ພໍ່ເພິ່ນໄປຫາເຮັດງານ ເມື່ອແຕ່ວານນີ້ເຮັດງານ ເຮັດຈ້າງສີດຫຍ້າ ໄປເຮັດວຽກເຮັດງານບໍ່? ໂດຍ. ຢ້ຽມ ຢ້ຽມ ຢ້ຽມເລີຍບາດນີ້ເນາະ. ເອີ ມັນ ເອົາ ໂອເຄເນາະ ບາດນີ້ຍ່າງໄລ່ໄດ້ກະເຮັດແນວໃດບາດນີ້? ພຸ້ນແຫຼະ ຢູ່ທ້າຍລົດບໍ່ຊຽງພຸ້ນ ໄປແຫວກເອົາແລ້ວເຈົ້າ ບາດນີ້ໄດ້ບໍ່? ເຂົ້າສານໜຶ່ງກະສອບ ແບກໄດ້ບໍ່? ແບກໄດ້ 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 ບໍ່ ແມ່ນແທ້ບໍ່? ຣຽບແມ່ດອລປາຊະ ບໍ່ 50 ໂລພຸ້ນໃດ. ຍ່າງແຕ່ວ່າແບບກະຈຶກກະຈຶກເນາະ. ຈຶກກະຈຶກກະຢ່າມັນ ຄະແລມັນໄດ້ຍ່າງ. ແມ່ນ ນີ້ກະ ໂອ້ຍ ດີຫຼາຍແລ້ວນີ້ກະ. ລອງຍ່າງມາລະ ຍ່າງໄປເຂົ້າກະຕູບເຈົ້າ ບາດນີ້ໄປ ຍ່າງໄປພຸ້ນ. ໄປຢູ່ເຈິງໃຫ້ລະ. ບໍ່ຕ້ອງໃຊ້ໄມ້ເທົ້າເນາະ. ໂດຍ. ແຂງແຮງແລ້ວ ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ສະບາຍແລ້ວ. ໂອເຄ ເອົາ ດີໆ ເອື້ອຍ ດີເນາະ. ຄືວ່າມີແຮງແລ້ວດຽວນີ້. ມີແຮງແລ້ວ ລູກໄດ້ຍ່າງ ລູກໄດ້ຍ່າງກໍບໍ່ເມື່ອຍບໍ່ຫຍັງແລ້ວເນາະ. ໂດຍ. ຜູ້ເປັນແມ່ ຜູ້ເປັນອັນນີ້ກະດີໃຈນຳແຫຼະ. ເຮັດວຽກເຮັດງານກໍຊິມີເຫື່ອມີແຮງຢູ່ດອກເນາະ. ໂດຍ. ລູກຍ່າງໄດ້ເດ້ ຕິແລ້ວແຫຼະພີ່ນ້ອງເອີຍ. ສະແດງວ່າເປັນນຳລາວນີ້ແຫຼະເນາະນີ້. ແມ່ນ. ນຳລາວນີ້ ເພາະວ່າໃຫ້ລາວຍ່າງບຳບັດໄປ ຄືເຮົາແນະນຳຕອນນັ້ນແຫຼະ ແລ້ວກະ ໂດຍ. ຫຼັງຈາກນັ້ນມາກະນ້ອງເພິ່ນກະດີເລີຍ. ໂອເຄ ອັນນ່າເອື້ອຍ ມີຜູ້ຊາຍຢູ່ບໍ່? ຈັກ ບໍ່ມີ. ມີແຕ່ວ່າຫາອັນໃຫ້ເພິ່ນມາແບກເຂົ້າໃຫ້ແດ່ ເພາະນ້ອງລາວກໍບໍ່ຢູ່ ເຫັນໄດ້ໄປ. ແມ່ນເຂົາໄປແລ້ວບໍ່? ນ້ອງເຂີຍກໍໄປແລ້ວບໍ່? ໄປເບິ່ງຢູ່ ຫາໄປ ໄປກໍໄດ້ ໄປຫາເພິ່ນໄປ. ເອົາໄມ້ມາໃຫ້ເຮົາກ່ອນ. ມີແຕ່ເຂົ້າສານກັບມັນນັ້ນດອກ. ເບິ່ງນັ່ງກ່ອນ. ຮ້ອນແດດແຮງພີ່ນ້ອງເອີຍ. ບໍ່ໄຫວ. ໂອ້ ເຕະບານໄດ້ບາດນີ້ ຊື້ລູກບອນມາເນາະ ອອກກຳລັງກາຍ. ແຕ່ວ່າອັນນີ້ມັນຍັງຢາກໂປຢູ່ນີ້. ເຈົ້າຢຽດຕົງຢູ່ ໄປຢຽດຕົງ. ເຈັບບໍ່? ຄັນວ່ານ້າບ່າວບີບແບບຊີ້ນີ້ ວ່າຊຽງບີບຊີ້ກໍແຮງ ເຈັບບໍ່? ເຈັບບໍ່? ບໍ່. ເຊົາແລ້ວເນາະ. ເຮັດ ລອງຢຽດເຮັດຕົງໆ ບໍ່ຢູ່ ເຮັດສ່ຳນີ້ບໍ່? ສຸດລະ. ອັນນີ້ກັບມາບ້ານແລ້ວກະຫັກຍ່າງ ແລ້ວກະເຊົາເອງ. ອັນນີ້ພີ່ນ້ອງ ບໍ່ໄດ້ກິນຢາກິນຫຍັງ ຕັ້ງແຕ່ເຮົາໄປຜ່າຕວດໄປແຕ່ມຸກຕອນນັ້ນແຫຼະ. ແຕ່ວ່າຜ່າ ຖ້າວ່າຜ່າຕັດນີ້ກະເບິດຫຼາຍເນາະ ຄັນຊິເວົ້າກະເຮົາກະຮູ້ສາເຫດ. ແຕ່ວ່າອັນນີ້ນ້ອງເພິ່ນຍ່າງໄດ້ນີ້ ຖືວ່າໂລກໄພ ໂລກທີ່ວ່າຕິດຢູ່ໃນນີ້ນີ້ ໂອ້ ແຊງຄິດວ່າເຊົາໄດ້ເດ້ພີ່ນ້ອງເອີຍ. ປາຕິຫານເດ້ນີ້. ໂອ້ ເຈົ້າກໍກິນເຂົ້າແຊບຢູ່ບໍ່ດຽວນີ້? ແຊບ. ແຊບຄືເກົ່າ. ເສຍຢ່າງດຽວແຕ່ບໍ່ມີແນວກິນເນາະ. ໂດຍ. ໃຊ້ໃຜ? ອັນນີ້ພາແມ່ນັ້ນ ຫາມຊ່ອຍເບິ່ງ ຫາມແລະ ຫາມເອົາມາວາງໄວ້ນີ້ແຫຼະເນາະ. ໂດຍ. ໃຊ້ມາແລ້ວບໍ່? ອັນນີ້. ໂອ້ ໂອເຄ ເອົາ ເຈົ້ານັ່ງນີ້ລູກເດີ. ໄປເອື້ອຍ ໄປ ໄປເອົາເຂົ້າກ່ອນ. ກົດເອົາໄວ້ນີ້ແຫຼະ. ໃຊ່ນະ ເອົ້າ ໂອ້ ແມ່ຮ້າງມະຫາສະເໜ່. ເອົາ ກໍແມ່ນແຫຼະເນາະ ຈະເປັນແມ່ຮ້າງເນາະ ແມ່ນບໍ່? ຫຼືວ່າໄດ້ຜົວແລ້ວບໍ່? ຍັງຢູ່. ຍັງໂສດຢູ່ບໍ່? ແມ່ນ. ໃຜມັກດອກ ລູກ ລູກຫຼາຍ ລູກຫຼາຍ ບໍ່ມີໃຜມັກ. ແມ່ນ. ໂດຍໆ ເອົາ ບໍ່ເປັນຫຍັງດອກ ດູແລລູກເນາະ. ໂດຍ. ເອົາ ລົບກວນແດ່ເດີເອື້ອຍເດີ. ໂດຍ. ເອົາເຂົ້າກ່ອນພີ່ນ້ອງ ເອົາໃຫ້ລາວກ່ອນ. ເອົາ ເຂົ້າສານນີ້ແຫຼະ ດຶງເອົາລົດເອື້ອຍ. ໄປໂຈມໄປໄວ້ໃຕ້ຕາລ່າງຫັ້ນແຫຼະ ບັດພໍລາວມາແລ້ວຈັ່ງໂຈມຂຶ້ນກໍໄດ້ ໄປ ຄົນລະສົນ. ໄປ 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 ເອີຍ ຢ່າຫຍັບອອກເດີ. ລະວັງເດີຫົວເດີ ກົ້ມແດ່ເດີ. ເຮັດ ໜຶ່ງ ສອງ ເຮັດ ຢ້ຽມ ໂອເຄ ເອົາ ເອົາ ຂອບໃຈຫຼາຍໆເອື້ອຍເດີ. ໂດຍ. ເນາະ ເອົາມາ ເອົາອັນນີ້ກ່ອນອີກ. ເອົາ ໃຊ້ລູກຊາຍເຈົ້າ. ຂອບໃຈ ຂອບໃຈ. ຈັກຄວາມແມ່ເນາະ. ໂອເຄເນາະ ອັນນີ້ທາງອັນ ຜູ້ນີ້ເອົາໄປແບ່ງກັນລູກ ໃຊ້ອັນນ້ອງເຈົ້າອີກຜູ້ໜຶ່ງເດີ ສັດໄປໃສ ໄປພາກັນໄປກິນພຸ້ນເດີ. ໂອເຄ ເບິ່ງເດີ ອັນນີ້ມາອີກກ່ອນ. ໂອ້ຍ ເຫັນນ້ອງເພິ່ນນັ້ນຍ່າງໄດ້ກໍດີໃຈນຳເນາະ. ໂດຍ. ເພາະວ່າເປັນອີກເຄສໜຶ່ງທີ່ເຮົາ ໂອ້ຍ ຖືວ່າສຸດເລີຍເດ້ພີ່ນ້ອງເອີຍ ພາໄປ ເອີຍ ມາເອົາໄຂ່ໄກ່ນີ້ ເອົາ ອັນນ່າ ເອົາໄຂ່ໄກ່ສອງແຕະ ໄຂ່ໄກ່ມີຢູ່ສອງແຕະ ຈັບໃສ່ຖົງຢາງໃຫ້ ຈັບຖົງຢາງແລ້ວກໍຫິ້ວໄປ. ອັນນີ້ທາງແມ່ເພິ່ນບອກວ່າໃຫ້ຊື້ປີ້ງໄກ່ ແຕ່ວ່າປີ້ງໄກ່ມັນບໍ່ມີພີ່ນ້ອງເອີຍ. ໂດຍ. ກໍເລີຍ ຈະຈອນຢູ່ ໄປລູກ ໄປນັ່ງພຸ້ນລະໄປ. ມາ ໂອ້ ຍ່າງໄດ້ເລີຍ ຄັກແລ້ວນີ້ເນາະ. ເອົາ ກະຊິໄດ້ອີ່ຫຼອກນີ້ກະພີ່ນ້ອງເອີຍ. ເອົາ ໄປ ຂຶ້ນນັ່ງເທິງພຸ້ນລະເຈົ້ານະ. ເຈົ້ານະ ເນາະ. ເອົາ ບໍ່ສຽງນັ່ງນຳແດ່. ເຊັກຈັ່ງນັ້ນແຫຼະ ເຊັກຈັ່ງນັ້ນ ເທິງຊີ້ເຈົ້າ. ໂອເຄ ເອົາ ຂະໜົມ ຂອບໃຈ. ອັນນີ້ໄຂ່ໄກ່ເນາະ ທາງແມ່ເພິ່ນວ່າໃຫ້ຊື້ເປັນປີ້ງມາ ແຕ່ວ່າມັນບໍ່ມີ ພີ່ນ້ອງເອີຍ. ກໍເລີຍເອົາເປັນໄຂ່ໄກ່ດີກວ່າເນາະ ໄຂ່ໄກ່ສອງແຕະ. ເຂົ້າສານກໍ 600,000 ແລ້ວກໍໄຂ່ໄກ່ກໍ 120,000 ແຕະລະ 60 ພັນ. ໂດຍ ປະມານ 700,000 700,000 ປາຍນີ້ແຫຼະພີ່ນ້ອງ. ພໍໄດ້ຢູ່ໄດ້ກິນເນາະ. ໂອ້ ດີໃຈນຳ. ດີໃຈແຫຼະ ຄືເອື້ອຍກໍດີໃຈນຳລະ ລູກໄດ້ຍ່າງກໍມີແຮງລະ. ນັ້ນແຫຼະ ບາດນີ້ມີແຕ່ເຮົາກະ ໃຜແນ່ໄປໃສມາໃສກໍບໍ່ເປັນຫ່ວງເນາະ. ໂດຍ ເພາະວ່າລາວກໍຍ່າງໄດ້ແຫຼະ. ແມ່ນ. ວ່າເຮົາສົມທົບຄ່າຮັກສາ ບໍ່ໄປສອງໝ່ອງ ຄືວ່າຄ່າໃຊ້ຈ່າຍນີ້ກໍເບິດຫຼາຍພີ່ນ້ອງ. ແມ່ນ ແຕ່ວ່າກັບມາແລ້ວກໍເໝືອນແບບສິ້ນຫວັງ ບໍ່ຄິດວ່ານ້ອງເພິ່ນຊິກັບມາໄດ້. ໂດຍ ເນາະ ເພາະວ່າກັບມາແຕ່ມຸກດາຫານນະ ກະທາງກັບໄປອີກຮອບໜຶ່ງນະ ທາງແພດເພິ່ນວ່າໃຫ້ຕຽມເງິນ ຖ້າວ່າຊິຜ່າຕັດກໍປະມານ ເລີ່ມຕົ້ນ 60,000 ບາດໄປ. ແຕ່ວ່າເຮົາມັນກະຄືວ່າແຫຼະເນາະ ທາງພໍ່ ແຕ່ວ່າທາງຄອບຄົວລາວກໍວ່າຢາກຢຸດກ່ອນ ຍຸຕິກ່ອນ ບໍ່ຢາກໃຫ້ພາໄປແລ້ວ. ໂດຍ. ຈາກກັບມາໄລຍະໜຶ່ງແລ້ວກະນີ້ແຫຼະພີ່ນ້ອງ ບໍ່ໄດ້ກິນຢາ ບໍ່ໄດ້ກິນຫຍັງເນາະ. ບໍ່. ຫັນໜ້າໄປພຸ້ນລູກ ຫັນໜ້າໄປກ້ອງພຸ້ນ. ມາຈະກ້ອງເດ້ອ້າຍ. ຫັນໜ້າໃສ່ກ້ອງພຸ້ນ. ນານເດ້ ບໍ່ໄດ້ມາຫາ. ນັ່ງດີໆ ນັ່ງດີໆ ຈັກໜ່ອຍເພິ່ນເຫັນອັນນີ້ເດ້ຫະ. ໂອ້ ຄັກເດ້ຫະ ເຫັນໂຕນັ້ນຫະ ກ້ອງເພິ່ນນີ້ປິວໂລດແຫຼະ. ເອົາ ດີໃຈນຳເດີເດີ. ໂດຍ. ມື້ນີ້ກະມີເຂົ້າສານກັບໄຂ່ນີ້ແຫຼະ ມາມອບໃຫ້ກະຈາກທາງ ໂດຍ ແມ່ FC ເນາະ ໃຈດີ ໂດຍ ຢູ່ທາງຝັ່ງໄທ. ເພິ່ນໄດ້ຮັບໄດ້ຊົມກະຕິດຕາມຕັ້ງແຕ່ແລກໆພຸ້ນແຫຼະເນາະ. ໂດຍ. ກະເປັນເຂົ້າສານອາຫານແຫ້ງ ພີ່ນ້ອງ ແນວຢູ່ແນວກິນ. ເນາະ ມີແຕ່ວ່າຝາກນົບມື ຝາກຂອບມຸກຂອບໃຈອັນທາງແມ່ເພິ່ນແດ່ ອວຍພອນອວຍໄຊໃຫ້ເພິ່ນແດ່ເດີ. ຈ້າ ສະບາຍດີ. ທາງແມ່ຫຍັງວະ? ແມ່ໃຈດີກໍໄດ້. ແມ່ໃຈດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ອາຍຸໝັ້ນຂວັນຍືນ ຢູ່ດີມີແຮງ. ນົບມືລູກຫຼ້າ ນົບມື. ຈ້າ ສະບາຍດີ. ໂອເຄ ເອົາ ເອົານົບມືກ່ອນ ນົບມືແລ້ວ ນົບມື ເອົານົບມືຢູ່ ເຈົ້າກະເອົານົບມືແລ້ວ ດຽວເບິ່ງກ້ອງພຸ້ນ. ຈ້າ ສະບາຍດີ. ດຽວເດີ. ໂອເຄ ໄປ ສະ ມີແຕ່ວ່າຈັດແຈງເອງເດີເດີ. ໂດຍ. ເຮົາກໍຊິພາໄປວຽກຕໍ່ອີກກ່ອນ. ໂດຍ. ເອົາ ດີໃຈນຳເນາະ. ໂດຍ ດີໃຈເລີຍລູກ. ເອົາແກະກິນໂລດຂະໜົມ. ໂອ້ຍເນາະ ມາບັດໜ້າແລ່ນໄດ້ບາດນີ້ ຊ່ຳນີ້ຍັງອັນນັ້ນຢູ່. ນີ້ລະ ນີ້ລະເນາະ ໄປ ອັນໃດເດີ. ເກັ່ງໆໆ. ໃຈ. ໄປ ພີ່ນ້ອງເອີຍ ນີ້ລະເນາະ ກະເຮົາກໍບໍ່ໄດ້ຄິດໄດ້ຝັນວ່ານ້ອງເພິ່ນຊິໄດ້ຍ່າງໄດ້ເນາະ ພີ່ນ້ອງເນາະ ກໍຂຶ້ນກັບກ່ຽວກັບສຸຂະພາບຮ່າງກາຍລາວນີ້ແຫຼະ ພີ່ນ້ອງເນາະ. ໜຶ່ງມາເດັກນ້ອຍເນາະ ຄັນຊິເວົ້າກະ ແຕ່ວ່າເຮົາກໍຄິດວ່າປາຕິຫານຫັ້ນແຫຼະ ພີ່ນ້ອງເນາະ ເພາະວ່າໄປປິ່ນປົວມາຫຼາຍໝ່ອງຫຼາຍບ່ອນຫຼາຍຢ່າງ. ນັ້ນແຫຼະ ບາດນີ້ມີແຕ່ວ່າກໍໃຫ້ປະຄັບປະຄອງ ລະມັດລະວັງ ບາດນີ້ພີ່ນ້ອງເນາະ. ເອົາ ດີໃຈນຳເນາະ ພີ່ນ້ອງເນາະ. ໄປເນາະ ກໍຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ປ້າໃຈດີເນາະ ທີ່ໄດ້ມອບເຂົ້າສານອາຫານແຫ້ງໃຫ້ທາງນ້ອງເຜິ້ງຍ່າງໄດ້ແລ້ວເນາະ. ສາທຸອະນຸໂມທະນາບຸນນຳແມ່ຫຼາຍໆເນາະ. ຂໍໃຫ້ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະນາໄມໂລກໄພໄຂ້ເຈັບ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງໃຈເນາະ. ແລ້ວກໍຂອບມຸກຂອບໃຈທາງພີ່ນ້ອງ FC ຜູ້ໃຫຍ່ຫຼາຍທ່ານເນາະ ທີ່ໄດ້ມີສ່ວນຮ່ວມກ່ອນໜ້າພຸ້ນແຫຼະພີ່ນ້ອງເນາະ ທີ່ໄດ້ສົມຮ່ວມ ສົມທົບຄ່າຮັກສາຜ່າຕັດ ຫຼືວ່າພາໄປກວດເນາະ ໄປທຸກໝ່ອງທຸກບ່ອນທີ່ເຮົາຕິດຕາມເນາະ. ອັນນີ້ກໍຂອບມຸກຂອບໃຈທາງເພິ່ນຫຼາຍໆເນາະ ຫຼາຍທ່ານຫຼາຍຄອບຄົວທີ່ໄດ້ຊຸກຍູ້ເບິ່ງນຳກັນ. ມື້ນີ້ທາງນ້ອງເພິ່ນກໍຍ່າງໄດ້ແລ້ວເນາະ ພີ່ນ້ອງເນາະ. ເອົາ ແລ້ວເນາະ ຂອບມຸກຂອບໃຈນຳຫຼາຍໆເດີເນາະ ເບິດສູ່ຄູ່ສູ່ຄົນເນາະ. ພໍ່ນົກພຽວລາໄປກ່ອນ ບາຍບາຍເດີພີ່ນ້ອງເນາະ ສະບາຍດີ.